ວັດເນາະ ວັດຜີນາຄອດ ວັດນາຄອດ. ນີ້ຄືໄລຍະທາງທີ່ອອກໄປຫາແຄມຂອງ. ຄືໄລຍະທາງ ນີ້ຄືອຸປະສັກໃນການໄປທ່ຽວໝາກມ່ວງ ກະເປັນທົ່ງໄຮ່ທົ່ງນາ. ນີ້ໄລຍະທາງກະຄືໄກ ໄກເຕີບ ປະມານຫຼັກກວ່າພຸ້ນນະ. ໃກ້ຊິຮອດກົກໝາກມ່ວງ ໃກ້ຊິຮອດ. ນີ້ຄືນາເຮົາເອງ ນາເຮົາ ນາເຮົາເນາະ. ໃກ້ຊິຮອດຈຸດໝາຍປາຍທາງ. ຮອດແລ້ວ ນີ້ຄືນາເຮົາເນາະ ຮອດແລ້ວ. ແຕ່ບັນຍາກາດຮອບໆນາ ບັນຍາກາດ ນີ້ກໍຄືນາເຮົາເອງ. ບັນຍາກາດແຖວຮອບໆນາ ບັນຍາກາດຍາມແລງ ຄ່ອຍຄ່ຳຍາມແລງ. ຕອນນີ້ເຮົາຫາທາງເຂົ້າບໍ່ເຫັນ ເຮົາຕ້ອງຫາທາງຢູ່. ຄວາມພະຍາຍາມຢູ່ບ່ອນໃດ ຄວາມສຳເລັດກໍຢູ່ບ່ອນຫັ້ນແຫຼະເນາະ. ເນາະ ມາຮອດແລ້ວເນາະ ກົກໝາກມ່ວງເນາະ ຊິພາເບິ່ງກົກໝາກມ່ວງ. ນີ້ກົກໝາກມ່ວງ ເກັບໝາກມ່ວງ ມື້ນີ້ມາເກັບໝາກມ່ວງ. ແມ່ນມາຂຶ້ນມາແຂ່ງເນາະ ເອົາມາເກັບເອົາ ເກັບແບບສ່ຽງຫຍັງ ເກັບ ກໍເປັນຫຼາຍເຕີບເນາະ ໝາກມ່ວງ. ນີ້ຄືເກັບໝາກມ່ວງເນາະ ເກັບໝາກມ່ວງ ເກັບເອົາ ຕົວມັນໂດນເນາະ. ໝາກມ່ວງ ເກັບໝາກມ່ວງ. ບໍ່ຄືໝາກກະທັນເນາະ ນີ້ຄືໝາກມ່ວງ. ຕ້ອງຫາວິທີເອົາ ມີທັງຕົ້ນໝາກເນາະ ເຮັດແນວໃດຕິບາດນີ້ ບໍ່ເກີນຄວາມພະຍາຍາມເຮົາດອກເນາະ. ຄວາມພະຍາຍາມຢູ່ບ່ອນໃດ ຄວາມສຳເລັດຢູ່ບ່ອນນັ້ນ ນັ້ນ ນັ້ນ ນັ້ນ. ເຮົາມາເບິ່ງກົກນີ້ ນີ້ສອງກົກ ສອງຕົ້ນນີ້ຕິເນາະ ສອງກົກ ສອງຕົ້ນເນາະ. ນີ້ຄືໝາກມ່ວງ ຕົ້ນໝາກມ່ວງ ນີ້ໝາກມ່ວງເນາະ. ໃຜບໍ່ເຄີຍເຫັນໝາກມ່ວງ ເບິ່ງເອົາເດີ ນີ້ຄືໝາກມ່ວງ ບໍ່ແມ່ນໝາກມີ້. ບັນຍາກາດເນາະ ຍາມຕາເວັນຕົກ ຕາເວັນຕົກຍາມຄ່ຳ ບັນຍາກາດທົ່ງໄຮ່ທົ່ງນາ. ບັນຍາກາດຍາມແລງ ຕາເວັນຄ່ອຍຄ່ຳຍາມແລງ. ເຮົາກໍຊິມາຫາວິທີເອົາໝາກມ່ວງເນາະ ບາດນີ້ເນາະ. ໝາກມ່ວງກໍຢູ່ສູງເກີນ. ນີ້ເຮົາກໍເຫັນໝາກ ຈະເອົາອັນນີ້ ໝາກ ຄືໝາກງິ້ວ. ງິ້ວ. ບັນຍາກາດທົ່ງໄຮ່ທົ່ງນາ ເຮົາກໍຊິມາເອົາໝາກມ່ວງເນາະ ບາດນີ້. ຫວ່ານຂຶ້ນໄປ ບໍ່ຕົກຈັກໝາກ. ຕົກຢູ່ໝາກໜຶ່ງ. ເຮົາກໍຈະຫາວິທີເອົາງວງເນາະ. ໂອເຄ. ໝາກມ່ວງຢູ່ໄຮ່ຢູ່ນາຄືເກົ່າ ໝາກມ່ວງ ເຮົາກໍຊິປາດເນາະ ແກງເອົາເລີຍ. ຫຼົ່ນຢູ່ໝາກໜຶ່ງ. ໂອ້ ໄມ້ຄ້າງອີກ ໄປຫາອຸປະກອນມາອີກ. ອຸປະກອນເຮົາ ເຮົາຈະເອົາໂຕເປັນຜົວເນາະ. ນີ້ຜົນ ເຮັດຈັ່ງໃດບັດນີ້ ນັ່ງເບິ່ງເດີບັດນີ້ ເອົາແລ້ວກໍນັ່ງເບິ່ງເດີບາດນີ້. ເອົາແລ້ວກໍນັ່ງເບິ່ງແລ້ວບາດນີ້ ໂດນຫຼາຍໂພດບາດນີ້. ນີ້ພີ່ນ້ອງ ໝໍ້ ນີ້ຄືຖຽງນາເນາະ ຖຽງນາກໍຄືຖຽງເມຍເນາະ ຖຽງນານ້ອຍ. ທີ່ຕາເວັນຄ່ອຍຄ່ຳ ຄ່ອຍຄ່ຳລົງແລ້ວ. ໄປແລ້ວ ເຮົາກໍຊິກັບເນາະ ເອົາມ່ວງເອົາໄຫຼມາ. ເຮົາກໍຊິກັບແລ້ວເນາະ. ນີ້ທາງກັບ ໂອ້ ທາງໄຮ່ນາເນາະ ບູປ່າບູດົງມາ ມາຫານາ. ບໍ່ມີໄຂ່ ຫາໄຂ່ມົດແດງ. ຄືຮັງ ຮັງ. ນັ້ນຄືຮັງໄຂ່ມົດແດງເນາະ ຮັງມົດແດງ ຮັງມົດແດງ. ມົດຮັງ ມົດຮັງ ຮັງ. ຮູ້ສຶກວ່າເຂົາມາແຍ່ໄຂ່ມົດແດງ ບໍ່ມີໄຂ່ເລີຍ.